ເຮົາຊິໃສ່ ໂອ້ ກັນວ່າມັນດົນມັນເບັງ ສະບາຍດີເດີ ຍິນ ໂອວັນຕິນມາໃຫ້ອີກ ຍາຍຕົງປູກແປນເດີ ເອີ ຍາຍຕົງ ຂອບໃຈ ຂອບໃຈເດີ ເອົາມາແດງໆ ຢູ່ ນັ້ນແຫຼະ ເດັກນ້ອຍເພິ່ນເອົາມາໃຫ້ ເອົາມາໄດ້ ທີດຽວ ກາເຟ ຫຸ່ງພີ່ນ້ອງເອີຍ ນີ້ ຫຸ່ງກໍດົກອີ່ຫຼີ ກິນສົ້ມຕຳເນາະ ອ້າຍແດງ ແມ່ນ ສົ້ມຕຳມະລະກໍພີ່ນ້ອງເອີຍ ອ້າຍຊີນີ້ສຸດຍອດແລ້ວເລື່ອງສົ້ມນີ້ ເຊື່ອເພິ່ນພີ່ນ້ອງ ເພິ່ນກິນສົ້ມນີ້ ເພິ່ນວ່າ ຢູ່ເຮືອນເພິ່ນວ່າເມຍບໍ່ຕຳໃຫ້ ຕຳໃຫ້ ເພິ່ນວ່າບໍ່ຍ້ອງເມຍວ່າບໍ່ແຊບ ບໍ່ຮູ້ຕຳ ບໍ່ຕຳໃຫ້ ຫຼືວ່າບໍ່ແຊບເນາະ ໂດຍ ຂອບໃຈຫຼາຍໆເດີ ພໍ່ບຸນທົ່ງທີ່ຊ່ວຍເຫຼືອຫຼານ ຂໍໃຫ້ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ສະໃຫ້ລຸກປຸກໃຫ້ຂຶ້ນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຮ້ອຍເທົ່າພັນເທົ່າ ສາທຸ ສາທຸ ສາທຸ. ໂທ້ ພີ່ນ້ອງ ເປີດພາບມາມື້ນີ້ກໍເຂົ້າມາຢູ່ທີ່ບ້ານນ້ອງບົວວັນເດີພີ່ນ້ອງເດີ ກໍຖືວ່າດົນແລ້ວ ບ່າວມິກກໍບໍ່ໄດ້ເຂົ້າມາຊ່ວງນີ້ພີ່ນ້ອງ ຄາວຽກແຫຼະ ກໍບໍ່ໄດ້ມາອັບເດດເລີຍ ແຕ່ມາກັບບ່າວຊາຍມື້ແລກຫັ້ນແຫຼະ ມື້ທີ່ອ້າຍແດງເພິ່ນເຂົ້າມາເນາະພີ່ນ້ອງເນາະ ບ່າວມິກກໍບໍ່ໄດ້ເຂົ້າມາເລີຍພີ່ນ້ອງເອີຍ. ມາມື້ນີ້ກະເຂົ້າຍໍແລ້ວພີ່ນ້ອງ ເຂົ້າມາຍັງບໍ່ທັນຊ້ຳສອງເຂົ້າຍໍເນາະ ຖືວ່າໄວເຕີບພີ່ນ້ອງ. ອ້າຍຊີກັບເກືອບບໍ່ທັນກັບອ້າຍແດງມາ ຄົນກັບບ້ານ ເພາະວ່າເຂົາພ້າວໄປວຽກພີ່ນ້ອງ. ຍາມນີ້ເຂົ້າຊ່ວງລະດູນາຫັ້ນແຫຼະ ຄືບ່າວມິກກະຊ່ວງນີ້ກະຄາວຽກແຫຼະ ລົງນາ ກໍບໍ່ສູ້ໄດ້ໄປຖ່າຍຄລິບ ມື້ນີ້ກໍເລີຍວ່າເຂົ້າມາແຕ່ເຊົ້າ ເພາະວ່າຢາກມາອັບເດດບ້ານນ້ອງບົວວັນນະ ຕອນທີ່ເຂົາຍໍ ພີ່ນ້ອງເອີຍ ກໍເຂົ້າມາບໍ່ທັນຊ້ຳ ພີ່ນ້ອງເອີຍ ກໍພໍ່ແມ່ພີ່ນ້ອງບໍ່ໄດ້ເຫັນເນາະ ຕອນຄົນບ້ານເຂົາເຂົ້າມາຊ່ອຍວຽກເພິ່ນນີ້ແຫຼະ ພີ່ນ້ອງເອີຍ. ໂອ້ ໄປຖືໝາກຕໍ ພີ່ນ້ອງເດີ. ກ່ອນອື່ນໝົດກະກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເດີ ບໍ່ວ່າຊິຢູ່ພາຍໃນ ຫຼື ຢູ່ຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວມິກ Channel ເຊັ່ນເກົ່າເຊັ່ນເດີມ ພີ່ນ້ອງເອີຍ. ກະຝາກກົດໄລ ກົດແຊ ກົດຕິດຕາມໃຫ້ບ່າວມິກແດ່ເດີ ພີ່ນ້ອງເດີ ເພື່ອເປັນກຳລັງຈິດກຳລັງໃຈເນາະ ໃຫ້ບ່າວມິກໄດ້ທຳຄລິບຕໍ່ໆໄປເດີ ພີ່ນ້ອງເດີ. ມື້ນີ້ກໍຖືວ່າລວດເລັວ ຄົນບ້ານກໍລວດເລັວ ອ້າຍແດງກໍສາຍຈວດຢູ່ແລ້ວ ພີ່ນ້ອງເອີຍ. ດຽວຊິເຂົ້າໄປອັບເດດກ່ອນ. ນີ້ກໍເຂົ້າມາກັບບ່າວຊາຍສອງຄົນກ່ອນ ພີ່ນ້ອງເດີ. ນີ້ແຫຼະເຈົ້າຂອງບ້ານເພິ່ນ. ສະບາຍດີນ້ອງບົວວັນ. ໂດຍ ມື້ນີ້ແຕ່ງໂຕສົດໃສເນາະ ທາງນ້ອງເພິ່ນ. ສະບາຍດີເດີບ່າວຊາຍເດີ. ສະບາຍດີເດີພີ່ນ້ອງ. ເຂົ້າມາກັບບ່າວຊາຍສອງຄົນພີ່ນ້ອງເອີຍ. ມາແຕ່ເຊົ້າແລ້ວ ແຕ່ຍັງບໍ່ທັນເຂົາເນາະບ່າວຊາຍເນາະ. ນ້ອງບົວວັນ FC ຄອມເມັນວ່າຢາກປ່ຽນຊື່ ປ່ຽນບໍ່ຊື່? ຮະ? FC ຄອມເມັນວ່າເປັນຊື່ວັນໃໝ່ວ່າ ວັນໃໝ່ບົວວັນ. ໂຕໃດມ່ວນ? ຫຶ? ບໍ່ຮູ້ບໍ່? FC ຄອມເມັນພີ່ນ້ອງເອີຍ ປ່ຽນຊື່ນ້ອງເພິ່ນວ່າເປັນນ້ອງວັນໃໝ່ ແຕ່ກະຊື່ນີ້ກະຕັ້ງມາແລ້ວເນາະ ນ້ອງບົວວັນພີ່ນ້ອງເອີຍ. ນ້ອງລາວກະບໍ່ຢາກປ່ຽນຊື່ປານໃດດອກ ເພາະວ່າຊື່ນີ້ກະມ່ວນແລ້ວແມ່ນບໍ່? ກະມີແຕ່ຈັ່ງຊັ້ນລະ. ບ່າວກະຊິສະບາຍດີເດີອ້າຍແດງເດີ. ໂດຍ ສະບາຍດີ. ຂຶ້ນຊັ້ນສູງແລ້ວບໍ່ນີ້? ແມ່ນ ຊັ້ນສູງແລ້ວ. ນະ ມີແຕ່ໄປຫາເຮັດວຽກໂລດ. ດຽວບ່າວຊິຂຶ້ນມາອັບເດດເທື່ອໜຶ່ງ. ໂທ້ ພີ່ນ້ອງ ຈວດຈາດອີ່ຫຼີ. ເອົາ ອ້າຍສີ. ຢູ່ລຸ່ມນີ້ແຫຼະ ລະໜ້ອຍແດງ. ແມ່ນ. ໃສ່ໄມ້ຂັດໄມ້ຂໍ້ຊອງຫັ້ນແຫຼະ. ສະບາຍດີເດີ ອ້າຍສີເດີ. ສະບາຍດີ. ຂຶ້ນນຳບໍ່ເປັນໄດ໋ນັ້ນນີ້. ຈວດຈາດເດ້ພີ່ນ້ອງເອີຍ. ຕິດຕັ້ງສຳເລັດແລ້ວກໍຍັງຫຼາຍນະ ທາງບ້ານໜອງບົວວັນນີ້ພີ່ນ້ອງເອີຍ ແຕ່ວ່າກໍຍັງບໍ່ທັນຈົບດອກ ມີແຕ່ວ່າຕອນນີ້ມີແຕ່ວ່າຕິດຕັ້ງໄປກ່ອນ. ໄປໄກໜ້າມາໄກເດືອນປິດທີ່ໂທຫາກັນ ເດືອນທີ 2 ນີ້ 3 4 ມື້ແລ້ວທີ່ໂທ ເດືອນທີ 3 ທິດໜຶ່ງເທື່ອໜຶ່ງ. ເອົາເລື່ອຍມາກ່ອນກໍໄດ້ ຕັດທ່ອນກ່ອນ. ມາຕັດນີ້ ຄືບໍ່ເອົາບ່ວງເດືອນ ເອົາເລື່ອຍຕັດ ເລື່ອງບ່ວງເດືອນມັນສູງເດ້. ຊື້ເຮັດສະບາຍໃໝ່ໄດ້ ໃສ່ໄມ້ຂັດພີ່ນ້ອງເອີຍ. ເລື່ອຍບ່ວງເດືອນຄືບໍ່ເອົາຕັດ ໂອ້ ມັນບໍ່ຄັກຄືເລື່ອຍນີ້. ເລື່ອຍມັນຖະໜັດເນາະ ງານສູງນີ້ນີ້. ເດືອນແລ້ວຂາດໄວ້ ຍັງບໍ່ລືມສູດເກົ່າຢູ່ ສູດພໍ່ເຖົ້າສອນ ຕອນເອົາເມຍຕະເບັດ. ດີແລ້ວລູກເອີຍ ເອີຍ ຂະໜາດເຂົ້າຄະລັງເລີຍເດີ. ແລ້ວກໍຢາ ແລ້ວກໍຢາເລື່ອຍຕົວນີ້ປະຈັກເດ ໄດ້ໃໝ່. ນີ້ມັນຕົ້ນຕຳລັບແລ້ວເນາະ. ແມ່ນ ຊິມີວົງເດືອນກໍຍັງຂາດໝູ່ນີ້ບໍ່ໄດ້ເນາະ. ໄວເດ້ ໄອຊີເພິ່ນ ບໍ່ທັນມາເນາະ. ແຕ່ເຊົ້າເດ້ ເຂົາພາໄປວຽກ ພີ່ນ້ອງ ເລີ່ມເຂົ້າມາບໍ່ທັນ ເພາະວ່າຊ່ວງນີ້ເຂົາເຂົ້າລະດູດຳນາ ເພາະວ່າຄົນບ້ານເຂົາຊິພາໄປກູ້ຢາງກ່ອນນະ ກູ້ຢາງແລ້ວກໍຟ້າວເມືອດຳນາ ເພາະວ່າມັນຕົກລະດູໜາວແລ້ວ. ຄືບ່າວມິກແຫຼະ ຊ່ວງນີ້ກໍຈົນເກືອບຊິບໍ່ໄດ້ໄປຖ່າຍຄລິບທາງໃດ ພີ່ນ້ອງເອີຍ ກະເຂົ້າລະດູໜາວ ມີແຕ່ລົງນາ 4 ມື້ ໄປຊ່ອຍເຂົານີ້ ໄປຊ່ອຍພີ່ນ້ອງຫັ້ນແຫຼະ ບັນຫາ ບ່າວມິກກໍໄປ ເພາະວ່າບໍ່ມີຄົນ ເພິ່ນກໍເລີຍໄປຊ່ອຍ ພີ່ນ້ອງເອີຍ. ບ້ານນີ້ໄດ້ຍຶດບໍ່ໃຫຍ່? ຕົວໃດ? ຜູ້ແຂວງຍຶດ ບໍ່ ໂອ້ ທີ່ກັນນຳຫຼັງ ແຜ່ນປູນນີ້ພໍໄອ້ແດງເນາະ ພໍເນາະ. ຍຶດເລີຍກໍໄດ້ ແລ່ນກໍບໍ່ໄດ້ເຮັດຫຍັງ ຍຶດໄປຕົງ ຕົງ ຕົວແດງ ມັນງ່າຍນະ ອັນນັ້ນ ເຮົາຊິໃສ່ ໂອ້ ກັນວ່າມັນດົນ ມັນເບັງ. ສະບາຍດີເດີ ຍິນໂອວັນຕິນມາໃຫ້ອີກ. ຢ່າຕົງຜູ້ແຂນໂລດ ຢ່າຕົງ ຂອບໃຈ ຂອບໃຈເດີ. ເອົາມາແດງນີ້ ນັ້ນແຫຼະ ຈັກໜ້ອຍເພິ່ນເອົາມາໃຫ້ອີກ. ເອົາມາໄດ້ ເດ ຈົນຕົກໃຈໝູ່ມາຢືນໄຫ້ນີ້ ວ່າບ້ານນີ້ຮັບແຂກໄດ້ດີພີ່ນ້ອງເອີຍ. ບ່າວມິກເຂົ້າມາຫຼິ້ນຊ່ວງນັ້ນກະມ່ວນ ຢູ່ບ້ານນີ້ກະ ແບບເຮືອນມັນຜິດເດ້ ປູກເກໄປທີ່ນັ້ນນະ ປູກໄດ້ ຖ້າມີສັງກະສີປູກກໍໄດ້ກຳລັງ ວ່າສັງກະສີຈັກຢູ່ໃດຫັ້ນນະ ມັນແດດ ມັນຝົນ ມັນແດດ ມັນຝົນ ມັນຊຸກັນໄດ້ ຖ້າຕັ້ງນີ້ກໍຄືວ່າອັນນັ້ນກໍມັນຄືກັນແລ້ວເນາະ ຕັ້ງໃນນີ້ກໍຄືກັນນັ້ນແຫຼະ. ແຕ່ວ່າຄັນໄດ້ມຸງກໍຍັງໂອເຄ ໄດ້ມຸງເນາະ ມວຍລະ ແຕ່ອື່ນກໍມຸງໂອເຄ ໂຕບໍ່ໄດ້ມຸງນີ້ຕິ. ໂອ້ຍ ໂຕນີ້ກໍງົບມາເນາະ ແລ້ວແຕ່ບຸນຂອງນ້ອງບົວວັນແຫຼະ ກໍບໍ່ຮູ້ໂຕນີ້ເນາະ ຟັນຂຶ້ນແຮງ ຈະໄດ້ຕໍ່ເລີຍ ຟັນດີບໍ່? ແບບບໍ່ໄດ້ຢຸດ ນີ້ກໍດີຄືກັນເນາະ ໂຕເອງ ບໍ່ດີປານໃດ ໄດ້ປະກັນກັບເມຍ ເອົາໄດ້ເມຍໜ້ອຍ ດີແຕ່ວ່າ ໄດ້ເມຍໃໝ່ເນາະ ບໍ່ມີໃດ ທຸກນີ້ແຫຼະ ດິນບ່ອນຊິຢູ່ກໍ ຢູ່ໃຫ້ກາຍເປັນດີ ຝັນຮ້າຍກາຍເປັນດີ. ໂອ້ຍ ຝັນດີ ໂອ້ຍ ແນວໃດເດ້ ຕື່ນຂຶ້ນມາປະເມຍເກົ່ານີ້ບໍ່ໄດ້ເດ້. ເອົາຝັນໜຶ່ງຄັກ ແຕ່ວ່າຝັນວ່າເມຍນອນນຳຜູ້ບ່າວ. ສະບາຍດີເດີອ້າຍເດີ. ນັ້ນແຫຼະ ຊິໄດ້ປັ່ນຕ່ອຍເມຍ ລວດເລັວເນາະ. ເອົາ ສາມມື້ຍັງບໍ່ປາກ. ດີໃຈແລ້ວໄດ້ເຮືອນ ຄຸນບ່າວຊາຍ ໄດ້ເຮືອນແລ້ວ FC ຍິ້ມແດ່ຕິ ໄດ້ຕັ້ງເຮືອນ ໄດ້ຍິ້ມແດ່ຕິຫວາ. ພັນເຫັນຊື່ໆ ພັນເຫັນໃສ່ຊອກ ໃສ່ຊອກ ກໍຢາກໃຫ້ມັນແລ້ວພີ່ນ້ອງເອີຍ ເພາະວ່າ ແຕ່ວ່າງົບທາງນ້ອງເພິ່ນນີ້ກໍຖືວ່າຍັງຂາດຫຼາຍເນາະ ບ່າວສາຍເນາະ. ເນາະ ຂາດຫຼາຍ ຄືຕິດຕັ້ງແລ້ວນີ້ ແຮ່ງເຂົ້າຊ່ວງລະດູຝົນກໍແຮ່ງຊິເປັນຫ່ວງອີກເນາະ. ຕັ້ງແຕ່ມາກໍບໍ່ທັນມີຂ່າວດີເລີຍເນາະ. ວ່າງົບທາງບ່າວສາຍແຈ້ງເອົາໝົດແລ້ວເນາະ ບ່າວສາຍ ບໍ່? ງົບມີແຕ່ຄ່າສ້າງ ງົບມີແຕ່ຄ່າສ້າງ ແຕ່ວ່າ ມີແຕ່ຈ້າງຄ່າສ້າງ ອ້າຍແດງຕັ້ງຂຶ້ນຊື່ໆ. ໂດຍ. ແຕ່ວ່າງົບສັງກະສີບໍ່ມີຕັ້ງແຕ່ພຸ້ນແຫຼະ ຕັ້ງແຕ່ທີ່ຕົ້ນແຫຼະ. ຊິຍັງຄ່າສັງກະສີ ໄມ້ເຊີລາ ກໍບ່າວມິກກັບບ່າວສາຍກໍຊິໄດ້ເວົ້າຢ້ຳໆເນາະ ເພາະວ່າໄມ້ເຊີລາ ວົງກົບ ວົງກົບ ບານປະຕູ ພີ່ນ້ອງເອີຍ. ໜ້າຈະໄດ້ຍຶດໄວ້ຊື່ໆ ກໍມີແຕ່ ມາເລື້ອຍ ມາເລື້ອຍ ກໍ ມາເລື້ອຍໆ ແມ່ຜູ້ໃຫຍ່ເພິ່ນເປັນຕົ້ນເນາະ. ກໍໜ້າສົງສານນ້ອງເພິ່ນນີ້ແຫຼະ ນ້ອງບົວວັນເພິ່ນ ຄືເຮືອນຫຼັງເກົ່າກໍຈັກມື້ໃດແຫຼະ ຊິໄດ້ນອນອາບຝົນນີ້. ຫື? ຝັນມື້ຄືນ ຝັນດີເດ້ ຝັນດີຂະໜາດເນາະ. ອັນນີ້ກໍໄດ້. ຕົວນັ້ນສູງ ຕົວນີ້ຕ່ຳ ຖຽງກັນເລີຍກໍບໍ່ເນາະ. ບໍ່ເປັນຫຍັງຫວາ ສາຍຕາເດ້. ຕັ້ງມາແລ້ວກໍພໍເບິ່ງບັດນີ້. ທຳອິດຄິດວ່າຊິໄດ້ຍ້າຍເນາະ ອ້າຍແດງ. ແມ່ນ. ແຕ່ວ່າຖ້າຍ້າຍກໍຄືເກົ່າ ເພາະວ່າເຮືອນມັນເກົ່າໝົດແລ້ວ ແຮ່ງຍ້າຍແຮ່ງຊິບໍ່ເປັນຢູ່ ພີ່ນ້ອງເອີຍ. ກໍຟັງຄຳເຫັນຫຼາຍຄົນ. ແມ່ນ. ແລ້ວກໍຊ່ວງນີ້ກໍຍາມຝົນ ຍາມຝົນອີກ ເພາະວ່າສັງກະສີສັງມັນກະອັນນັ້ນໝົດລະ. ມັນຂີ້ມີຫຍັງໝົດເລີຍນະ ເວົ້າງ່າຍໆ ວ່າແບບອັນນັ້ນ ມັນມີຫຍັງໝົດພີ່ນ້ອງເອີຍ. ຊິໄດ້ຕັກພັງເອົາ ແລ້ວກໍຄ້າງຄືນນີ້ກໍບໍ່ໄດ້ຕອກ. ເຮືອນເກົ່າຄ້າງຄື ເອົາຊື່ໆ ນີ້. ໂອ້ ແຕ່ວ່າຢູ່ໄດ້ເນາະ. ບໍ່ໄດ້ຕອກເລີຍບໍ່? ບໍ່. ມີແຕ່ຍຶດຊື່ໆເລີຍ. ໂອ້ ມັນຊິ ຄັນແລະຍ້າຍໄປເປັນ ຄັນໄດ້ມ້າງກໍຈຳເປັນແຫຼະ ໄດ້ມ້າງໝົດ ບໍ່ມີ. ແຕ່ວ່າ ແຫ່ງຊ່ວງລະດູຝົນ. ແຕ່ວ່າມ້າງໄປແລ້ວມັນກໍຊິໃຊ້ງານບໍ່ໄດ້ອີກເນາະ. ແມ່ນ. ຄັນໄດ້ມ້າງໄປກໍໃຊ້ບໍ່ໄດ້ແລ້ວພີ່ນ້ອງ ເຮົາໄດ້ງັດໄດ້ໄງນີ້ກໍຖືວ່າແລ້ວເລີຍລະ ກໍແຮ່ງຊິລຳບາກກັນ. ແຕ່ໄຄນີ້ເພິ່ນກໍໄດ້ຫຍັບເມືອຫຼັງ ເພາະມັນລົມເຮືອນເນາະ. ໂດຍ. ພໍດີລົມເຮືອນເລີຍ. ເຂົາເອີ້ນວ່າຕອກໄມ້ຫຼັງລ້ານ ນ້ອຍສີ. ແມ່ນ. ເຮັດຮ້າງ. ເຮັດຮ້າງ. ເບິ່ງຕະຫຼອດນີ້ ຫ້ວຍ ເບິ່ງອ້າຍສີກັບອ້າຍແດງເຮັດຕະຫຼອດນີ້ ເປັນບໍ່ຈັກເນາະ. ເປັນຫັ້ນແຫຼະ. ເບິ່ງຊື່ໆຄືເກົ່າແຫຼະ. ເປັນຄືກັນ. ໂທ້ ໝາກຫຸ່ງພີ່ນ້ອງເອີຍ. ຕູບທາງໜ້າອີກໜ້ອຍໜຶ່ງ. ເອີ ຫຸ່ງກໍດົກອີ່ຫຼີ. ກິນສົ້ມຕຳເນາະ ອ້າຍແດງ. ແມ່ນ. ສົ້ມຕຳມະລະກໍພີ່ນ້ອງເອີຍ. ອ້າຍສີນີ້ສຸດຍອດແລ້ວເລື່ອງສົ້ມນີ້ ເຊື່ອເພິ່ນພີ່ນ້ອງ ເພິ່ນກິນສົ້ມນີ້. ເພິ່ນວ່າ ຢູ່ເຮືອນເພິ່ນວ່າເມຍບໍ່ຕຳໃຫ້ ເພິ່ນວ່າບໍ່ຍ້ອງເມຍວ່າບໍ່ແຊບ ສົມມຸດວ່າ ໝູ່ບໍ່ຕຳໃຫ້ ຫຼືວ່າບໍ່ແຊບເນາະ. ເມຍບໍ່ຕຳໃຫ້ຈັກເທື່ອ. ຕຳກິນເອງບໍ່? ຕຳກໍຍ້ອງ ບໍ່ຍ້ອງໝູ່ ໄດ້ກໍວ່າບໍ່ແຊບເນາະ. ຖ້າວ່າຕຳແຊບນີ້ເມຍກໍຊິຕຳໃຫ້ຢູ່ເນາະ. ເມຍຕຳໃຫ້ເທົ່າໃດກໍວ່າບໍ່ແຊບ. ຊົມມັນຕຳກໍຊົມມັນກິນອີ່ຫຼີ. ນະ. ວະ ເອົາທາງນີ້. ໃໝ່ບໍ່? ຫຶ? ເສັ້ນຕົວໃດ? ຫຼືເອົາຂຶ້ນເລີຍຕົວນີ້? ມາ. ເອົາມາຂຶ້ນຫົວໃຫຍ່. ໃສ່ໄມ້ຂັດຕົວເທິງອີກພີ່ນ້ອງເອີຍ. ເອົາ ເອີ ກະປະເບື້ອງໜຶ່ງກ່ອນ ສ່ຽວເອີຍ. ຂອງມັນຍັງອ້າເນາະ. ເອີ ລືມວ່າມັນຍາກ. ເສົາມັນຍັງອ້າອອກເດ້. ລືມວ່າມັນຍາກ. ໂອ້ ລືມຕົວນັ້ນຕົກນີ້. ພີ່ນ້ອງ ອ້າຍແດງໄປຊີເພິ່ນ. ມີແຕ່ຕິດຕັ້ງພີ່ນ້ອງເອີຍ ຍໍໂຄງຮ່າງໄວ້ນີ້ແຫຼະ. ແຕ່ວ່າຄືທາງບ່າວຊາຍກໍໄດ້ແຈ້ງເນາະພີ່ນ້ອງເນາະ ທາງຜູ້ໃຫຍ່ເພິ່ນຊິຢາກໃຫ້ເຮັດເປັນໂຄງຮ່າງປາກອນ ຈ້າງແຕ່ຊ່າງ ຊ່າງນີ້ຖືວ່າທາງຜູ້ໃຫຍ່ທາງບ່າວຊາຍເພິ່ນຖືວ່າ ເຕັມທີ່ເລີຍ. ຖືວ່າແລ້ວເລີຍ ຈ້າງຊ່າງນີ້ ຊ່າງເພິ່ນເຮັດຄືອ້າຍແດງກັບອ້າຍສີເຮັດຈົນແລ້ວເລີຍ ແຕ່ວ່າຂາດແຕ່ອັນດຽວພີ່ນ້ອງເອີຍ ຄືນີ້ແຫຼະ ເຄື່ອງເຮືອນນ້ອງບົວວັນ ເພາະວ່າຍັງຂາດຫຼາຍເດີພີ່ນ້ອງເດີ. ກາເຟ ດອກກາເຟເພິ່ນຂະໜາດ ຊິຕຽມ ຕະກີ້ກິນໄດ້ ຫາຊອງເທື່ອໜຶ່ງກິນໄດ້ ດຽວນີ້ຖອຍແລ້ວບໍ່? ໂອ້ຍ ຈິບເທື່ອໜຶ່ງກໍສັ່ນຕະຫຼອດເລີຍເດ້. ກິນບໍ່ໄດ້ແລ້ວເນາະ ກິນເຄິ່ງໜຶ່ງ. ໂອ້ ກິນບໍ່ໄດ້ນະ. ບ່າວມິກຂາດໜ້າວານນີ້ ພໍດີສອງປ່ອງ. ທາງໃນຊິເອົາຕອກ ມັນຈັ່ງອັນນັ້ນ. ແບບນີ້ນີ້ ຜູ້ດຽວກະເຮັດໄດ້ເນາະ. ມີສູດຂອງມັນພີ່ນ້ອງເອີຍ. ຄືແຕ່ກີ້ນີ້ເອົາແຫຼະເນາະ ເຊືອກແຫຼະ ເຊືອກມັດແລ້ວ ຜູ້ດຶງກະດຶງ ແຕ່ວ່າຄົນນີ້ຕ້ອງຢູ່ທຸກເສົາອີກເນາະ. ໂອ້ ເຮັດ ກະຊິວ່າກະແບບຊ່ອຍເຫຼືອກັນກະທຳມະດາເນາະ. ແມ່ນ ເຮົາຕ້ອງຢູ່ໝົດກະດີແມ່ນບໍ່? ເພາະວ່າແລ້ວກະຕອກພ້ອມກັນເລີຍເດ້ພີ່ນ້ອງເອີຍ. ແຕ່ວ່າຖ້າວ່າເຮັດຜູ້ດຽວນີ້ ມັນຊິມີວິທີຂອງມັນ ຄືອ້າຍສີເພິ່ນເຮັດນີ້ແຫຼະ. ແຊບສະອາດ. ກໍມີແຕ່ຈັ່ງຊັ້ນນະພີ່ນ້ອງເອີຍ. ບ່າວມິກກະຊິໄດ້ຈົບຄລິບກ່ອນ ເພາະວ່າຄາວຽກ ຊິອັບເດດຫຼາຍກະບໍ່ໄດ້ອັບເດດແລ້ວຊ່ວງນີ້ ອັບເດດເປັນບາງຄັ້ງບາງຄາວພີ່ນ້ອງ. ກະຊິໄດ້ເດີນທາງກັບກ່ອນ ເພາະວ່າຊ່ວງນີ້ກະເຂົ້າຊ່ວງລະດູວຽກແລ້ວ ບ່າວມິກກະ ແລ້ວວຽກພຸ້ນແຫຼະພີ່ນ້ອງເອີຍ ຈັ່ງຊິໄປຖ່າຍຄລິບແບບເຕັມໂຕເນາະ. ຕອນນີ້ກະຊິຖ່າຍຄລິບປະເພດລົງໄຮ່ລົງນາແຫຼະພີ່ນ້ອງເອີຍ. ກະບໍ່ສູ້ໄດ້ຖ່າຍ ເພາະວ່າມັນຄຸມກັບວຽກຫຼາຍ ກະເລີຍບໍ່ມີເວລາຖ່າຍ. ບ່າວມິກກະ ຄືຊ່ວງຫຼັງກະຈົນສອງມື້ສາມມື້ກະບໍ່ໄດ້ຖ່າຍຄລິບເລີຍ ລົງນາ. ວ່າຊິມາເຍາະຊ່ອຍເຂົາມາກິນກາເຟຊື່. ເຈົ້າຂອງບ້ານເພິ່ນພີ່ນ້ອງເອີຍ. ເອົາມອງກາງເຂົ້າກ່ອນ. ເປັນໃດຄວາມຮູ້ສຶກ ເຫັນໝູ່ຕິດຕັ້ງມາໄດ້ນີ້ ດີໃຈບໍ່? ດີໃຈ. ດີໃຈ. ຄວາມຝັນນີ້ ເຄິ່ງແລ້ວບໍ່? ເບິ່ງ ເຮົາເບິ່ງຄືວ່າເຄິ່ງ ຕົດມາ ຢາກໃຫ້ແລ້ວບໍ່? ໂດຍ. ຢາກໃຫ້ແລ້ວ ເພາະວ່ານ້ອງເພິ່ນກະຢູ່ເຮືອນຫຼັງນ້ອຍຫຼາຍແລ້ວພີ່ນ້ອງເອີຍ. ບ່າວມິກກະຕົ້ນສົງສານນ້ອງເພິ່ນນີ້ແຫຼະ ກະຢາກໃຫ້ຜູ້ໃຫຍ່ ຫຼືວ່າ ໄດ້ແລ້ວ ຊ່ອຍເຫຼືອເນາະ. ກະມີແຕ່ຈັ່ງຊັ້ນແຫຼະ ມີແຕ່ຝາກໃຫ້ນ້ອງຂອບອົກຂອບຄຸນຜູ້ໃຫຍ່ເພິ່ນເດີ. ເພາະວ່າບ່າວກະຊິໄດ້ເດີນທາງກັບກ່ອນເດີ. ໂດຍ. ຂອບໃຈຫຼາຍໆເດີ ພໍ່ບຸນທົ່ງທີ່ຊ່ວຍເຫຼືອຫຼານ. ຂໍໃຫ້ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ສະໃຫ້ລຸກປຸກໃຫ້ຂຶ້ນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຮ້ອຍເທົ່າພັນເທົ່າ ສາທຸ. ສາທຸ. ເວົ້າຄ່ອງແຄ້ວເດ້ນ້ອງບົວວັນ. ກະມີແຕ່ຈັ່ງຊັ້ນແຫຼະເດີ. ໂດຍ. ບ່າວກະຊິໄດ້ກັບກ່ອນໄດ໋ບັດນີ້ ຄາວຽກຊ່ວງນີ້ກະບໍ່ໄດ້ເຂົ້າມາອັບເດດເລື້ອຍໆດອກພີ່ນ້ອງເອີຍ. ກະແລ້ວວຽກພຸ້ນແຫຼະ ມີແຕ່ຈັ່ງຊັ້ນແຫຼະ. ໂດຍ. ໂອເຄພີ່ນ້ອງ ມີແຕ່ບ່າວມິກກະຊິໄດ້ຈົບຄລິບກ່ອນເດີພີ່ນ້ອງ. ກ່ອນອື່ນໝົດກະ ກາບຂອບຂອບຄຸນຜູ້ໃຫຍ່ໃຈບຸນ ຫຼື FC ທຸກໆທ່ານເນາະ ທີ່ເຂົ້າມາສູ່ຊ່ອງບ່າວມິກ. ກໍຂໍອວຍພອນໃຫ້ຜູ້ໃຫຍ່ໃຈບຸນ ຫຼື FC ທຸກທ່ານ ຈົ່ງມີສຸຂະພາບແຂງແຮງ ປ າດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ໃຫ້ສົມດັ່ງໃຈປາດຖະໜາ ເງິນຄຳໄຫຼມາເທມາ ຢ່າເຈັບຢ່າຈົນ ເຮັງໆ ປັງໆ ເດີພີ່ນ້ອງເດີ. ສຳລັບຄລິບນີ້ເນາະ ບ່າວມິກກະຊິໄດ້ຂໍຕົວລາກ່ອນພີ່ນ້ອງ ມີແຕ່ໄວ້ພົບພໍ້ກັນຄລິບໜ້າພຸ້ນລະ. ຄລິບນີ້ກະຊິຂໍກ່າວຄຳວ່າ ສະບາຍດີເດີພີ່ນ້ອງ ບາຍບາຍ.